ດີ ສະບາຍດີ. Where we going now? We're going through Asheville and then to Knoxville. Yeah. And then we'll probably stop, see a waterfall. ມື້ນີ້ເຮົາຊິພາໄປທ່ຽວ ໄປເບິ່ງນ້ຳຕົກ ໄປເບິ່ງນ້ຳຕົກວ່າ ນ້ຳຕົກຢູ່ອາເມລິກາຊິຄືບ້ານເຮົາບໍ່ເນາະ. ມື້ນີ້ເປັນມື້ທ່ຽວ ມື້ພັກຜ່ອນ ດຽວເຮົາເອົາວິດີໂອມາຝາກວ່າຊິເປັນຈັ່ງໃດ ວ່າມັນຊິງາມຄືຢູ່ບ້ານເຮົາບໍ່. We have to go. How long, Daddy? To where? To waterfall. Oh, about 2.5 hours. ອໍ ເຮົາຕ້ອງຂີ່ລົດປະມານ 2 ຊົ່ວໂມງເຄິ່ງກໍຊິໄປຮອດ. ແລ້ວພີ່ເປັນຈັ່ງໃດລະ? ເຮົາຊິຖ່າຍໃຫ້ເບິ່ງ. ດຽວຕິດຕາມຕໍ່ໄປເດີ. ອັນນີ້ຫົນທາງທີ່ເຮົາຈະໄປນ້ຳຕົກ ເຫັນບໍ່? ງາມຂະໜາດເລີຍ. ເຮົາຊິຂີ່ຂຶ້ນພູຕົວນັ້ນແຫຼະ ພູໂຕເຄິ່ງກາງຫັ້ນແຫຼະເລີຍ ເຫັນບໍ່? ແນມເຫັນພູ ເຫັນທຳມະຊາດບໍ່? ປະມານ 2 ຊົ່ວໂມງເຄິ່ງ ເປັນການຂີ່ລົດທີ່ຍາວນານເນາະ. ແຕ່ຖ້າມັນງາມກໍຄຸ້ມທີ່ເຮົາຈະໄປ. ຊີວິດຄືການເດີນທາງ. ນ້ຳຕົກງາມຂະໜາດ ເປັນການເດີນທາງທີ່ແບບຄຸ້ມຄ່າທີ່ສຸດ ເປັນການເດີນທາງທີ່ແບບງາມຂະໜາດ. Oh, they have over there too. This is ນີ້ ເຮົາຫາຊອກບ່ອນຈອດລົດກ່ອນ. ຕອນນີ້ເຮົາຍັງຂີ່ເລາະເບິ່ງນ້ຳຕົກຢູ່. ນ້ຳຕົກບ້ານເຂົາເຈົ້າມັນໃຫຍ່ ແລ້ວມັນງາມ ເຮົາໄດ້ຂີ່ລົດເລາະເອົາ. ຄັນຍ່າງນີ້ຍ່າງບໍ່ໄຫວ ມັນໃຫຍ່ຫຼາຍ ມັນຍາວ ມັນງາມສຸດສາຍຕາເລີຍ. Oh, wow, that's beautiful. ເຮົາໄດ້ອອກຈາກລົດແລ້ວ ເຮົາມາຮອດເຖິງບ່ອນນ້ຳຕົກລະ. ນີ້ກຳແພງອັນນີ້ ດຽວເຮົາພາຍ່າງເລາະເບິ່ງ ຍ່າງເລາະເບິ່ງເລີຍ. ວ້າວ Ready, walk. Let's go. ນີ້ Daddy, that's busy yourself. ດຽວພາຍ່າງເບິ່ງເລີຍ. ນີ້ ງາມຂະໜາດເລີຍ ເຫັນບໍ່? ຍ່າງເບິ່ງ. ນີ້ ສຸດທ້າຍເຮົາກໍຮອດແລ້ວ. ນີ້ ມາເຖິງແລ້ວ. ດີ ໃຄແຕ່ມື້ນີ້ແດດບໍ່ອອກຫຼາຍ ບັນຍາກາດເຢັນຂະໜາດເລີຍ. ໂອ້ ແພງ ແດດດີ້. ເຢ້. ເຮົາຮອດນ້ຳຕົກແລ້ວ ເປັນນ້ຳຕົກທີ່ວ່າງາມທີ່ສຸດເລີຍ ເປັນນ້ຳຕົກທີ່ວ່າງາມທີ່ສຸດທີ່ເຄີຍເຫັນມາເລີຍເນາະ ແບບເປັນການເດີນທາງທີ່ຄຸ້ມຄ່າອີ່ຫຼີ ມັກອີ່ຫຼີເນາະ. ແລ້ວຈັ່ງໃດກໍຢ່າ ເຮົາຝາກກົດຕິດຕາມ ກົດໄລ ກົດແຊ ກົດຊັບສະ